ອາການທ້າວວິວຫັ້ນໃດ ຄ່ອນຂ້າງດີຂຶ້ນນະ ແຕ່ຄຸນໝໍເພິ່ນເຝົ້າລະວັງ ແບບລະວັງແນວໃດກໍໄດ້. ຕອນແລກໆ ທຳອິດນະ ເພິ່ນວ່າເພິ່ນກວດເຈີໂລກຫຍັງນະ ທີ່ແນ່ຊັດ ຢາກຮູ້ໂຕນີ້. ປອດຕິດເຊື້ອ ແບບບໍ່ຮູ້ສາເຫດ ເພິ່ນວ່ານະ ປອດຕິດເຊື້ອຮ້າຍແຮງ ແບບບໍ່ຮູ້ສາເຫດ ເພາະວ່າມັນບໍ່ໄດ້ມີໃບຜົນກວດຜົນຫຍັງມາແຕ່ທາງນັ້ນ ແລ້ວເພິ່ນບໍ່ຮູ້ສາເຫດ. ເປັນໄດຈັ່ງວ່າບໍ່ຮູ້ຜົນຕວດຢ່າງທີ່ແນ່ຊັດ ເພິ່ນວ່າແນວໃດຫັ້ນນະ? ເພິ່ນມາຕວດພໍ້ຢູ່ທີ່ເພິ່ນເວົ້າປອດຕິດເຊື້ອຢ່າງຮ້າຍແຮງ ແບບບໍ່ຮູ້ສາເຫດ ທີ່ວ່າທ່ານໝໍໄດ້ມາບອກນະ. ແລ້ວກະບໍ່ມີຜົນຢືນຢັນມາຈາກຝັ່ງລາວອີກວ່າໄດ້ໃບກວດມັນມີເຊື້ອຫຍັງແດ່ນະ ເພິ່ນຢາກໄດ້ໃບກວດ ແຕ່ເຮົາພັດບໍ່ໄດ້ຖືມາບາດເນາະ. ມັນກໍເລີຍບໍ່ແນ່ໃຈ ເພິ່ນຢາກ ເວົ້າງ່າຍໆ ກໍເພິ່ນຢາກຕິດຕາມມາແຕ່ຕົ້ນນະ ວ່າມັນເປັນໂລກຫຍັງແດ່ ໂລກຫຍັງແດ່ ເພິ່ນວ່າ ມັນຈັ່ງ ວ່າທີ່ລືກັນວ່າເປັນວັນນະໂລກນະ ໂລກນີ້ມັນເປັນແນວໃດກໍໂຕນີ້? ໂອ້ຍ ຍັງບໍ່ແນ່ໃຈດອກ ເພິ່ນຍັງຕວດບໍ່ທັນໄດ້ແນ່ໃຈນະ ເພິ່ນຍັງອັນນັ້ນຢູ່ ຍັງຢູ່ໃນເຝົ້າການລະວັງ ຟັງເວົ້ານີ້ເນາະ ແບບເດົາໄວ້ ເດົາໄວ້ ແຕ່ເພິ່ນຫາກແຍກຫ້ອງໄວ້ແລ້ວ. ແບບວ່າເຊື້ອໂຕນີ້ບໍ່ເຄີຍເຫັນແລ້ວ. ມັນຢ້ານເປັນໂລກຕິດຕໍ່ທີ່ງ່າຍນະ ເພິ່ນວ່າ ເຄີຍເຫັນຢູ່ດອກ ເພິ່ນເຄີຍເຫັນ ເພິ່ນເຄີຍກົວ ແຕ່. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ. ອ່ະ ພີ່ນ້ອງເອີຍ ໂດຍເປີດພາບຂຶ້ນຕອນເຊົ້າມື້ນີ້ກໍທັກທາຍສະບາຍດີເດີເນາະ ເປີດພາບຂຶ້ນມານີ້ຝົນຕົກ ພີ່ນ້ອງເອີຍ ວັນທີ 1 ເນາະ ບັດນີ້ມີໃຜເນາະຊິໝານຖືກເລກມານີ້ ພີ່ນ້ອງເອີຍ. ຝົນຕົກລິນບໍ່ຢ່າຈັກເທື່ອພີ່ນ້ອງເອີຍ ແຕ່ກໍຄືນນີ້ແຫຼະຕົກຕະຫຼອດ. ຕອນນີ້ກໍຍັງຢູ່ມຸກດາຫານຄືເກົ່າເດີພີ່ນ້ອງ ຍັງຢູ່ລຸງໝໍຢູ່. ເຮົາຊິມາຕິດຕາມເບິ່ງອາການຂອງນ້ອງວິວ. ຕອນນີ້ເຮົາກໍລົງມາກັບພໍ່ຂອງນ້ອງວິວແລ້ວ ຕອນເຊົ້າມານີ້ເນາະ. ກໍຄືທຸກສິ່ງທຸກຢ່າງຫັ້ນລະພີ່ນ້ອງເອີຍ. ຕອນນີ້ລໍຟັງຕິດຕາມໄປນຳກັນພີ່ນ້ອງເອີຍ ຢ່າເພິ່ງກາຣັນຕີ 100% ທຸກຢ່າງແມ່ນຫຍັງກະມີແຕ່ວ່າເປັນແນວໃດ ເຮົາຊິໄປຖາມທາງພໍ່ຂອງທ້າວວິວຫັ້ນ ຫຼືວ່ານ້ອງວິວເນາະ. ຕອນນີ້ບ່າວບອດຊິຂໍເລົ່າອາການຂອງທາງຄອບຄົວບ່າວບອດ ຄືນ້ອງເດຍກ່ອນເນາະ. ລະມື້ວານນີ້ເພິ່ນນະໄດ້ເອົາຜົນຕວດ ຫຼືວ່າເອົາເສມຫະໄປຕວດສ່ອງເອັກຊະເຣຄັກແນ່ ເພິ່ນສ່ອງລຳ ບໍ່ພໍ້ຫຍັງພີ່ນ້ອງເອີຍ ເປັນໄອຄໍດານທຳມະດາເພິ່ນວ່າ ແລະ ຜົນກວດຂອງນ້ອງເດຍກະຍັງແບບວ່າກວດມື້ທຳອິດນະວ່າປອດອາດຊິຕິດເຊື້ອ ເຊື້ອລາແລ້ວ ເພິ່ນອົບອີ່ຫຍັງຕອນນີ້ກະຫາຍແລ້ວ ແຕ່ວ່າຍັງຢູ່ລະຫວ່າງລໍຜົນຕວດ ຢ້ານຕິດເຊື້ອໂລກນຳນ້ອງວິວວ່າຊັ້ນ ຢ້ານຕິດເຊື້ອໂລກວັນນະໂລກ ແຕ່ວ່າໝໍກໍຍັງບໍ່ທັນແນ່ໃຈພີ່ນ້ອງເອີຍວ່າ 100% ເພິ່ນ ຄືນ້ອງວິວກໍລໍຜົນກວດອີກ 3 ມື້ຄືກັນ. ມານີ້ເພິ່ນກວດວານນີ້ເນາະ ແລ້ວກໍມານີ້ເພິ່ນເອົາເສມຫະໄປຕວດຄືກັນ ແລະ ຍັງມື້ອື່ນອີກ ບ່າວບອດນີ້ມື້ທີສອງແລ້ວມານີ້ ພີ່ນ້ອງເອີຍ ຜົນຕວດນະຍັງບໍ່ເຈີຢູ່ ລໍຜົນຕວດອີກມື້ອື່ນບາດນີ້ພີ່ນ້ອງ ຍັງມື້ອື່ນ ມື້ສຸດທ້າຍ ຖ້າເພິ່ນຕວດບໍ່ພົບ ຫຼືວ່າຈັ່ງໃດກໍຊິໄດ້ກັບບ້ານເນາະ ເພາະວ່າທາງເດຍເພິ່ນກໍຂ້າເຊື້ອ ລູກສາວບອກວ່າຂ້າເຊື້ອອົບປອດທີ່ຍັງຫາຍແລ້ວ ເຫຼືອແຕ່ໄອປົກກະຕິທຳມະດາເລັກນ້ອຍ ອາການນະຫາຍຫ່ວງແລ້ວ. ແຕ່ວ່າມາລຸ້ນກັນພີ່ນ້ອງເອີຍ ວ່າຊິມີເຊື້ອແບບນ້ອງວິວບໍ່ ຫຼືວ່າຈັ່ງໃດ ລໍຜົນກວດມື້ສຸດທ້າຍອີກມື້ອື່ນພີ່ນ້ອງເອີຍເນາະ. ໄປພູດຄຸຍກັບອັນພໍ່ນ້ອງວິວ ຫຼືວ່າຊ່າງວຽງກັນເລີຍພີ່ນ້ອງ ໄປ. ເດ້ຊະພີ່ນ້ອງເອີຍ ຝົນຕົກ ໂອ້ ຄຶ້ມມືດຄືຢູ່ ແທ້ຈິງເວລາມັນກໍສວຍແລ້ວໄດ໋ຕອນນີ້ພີ່ນ້ອງເອີຍ 9 ໂມງແລ້ວ 8 9 ໂມງແລ້ວ ມັນສວຍແລ້ວ ຍັງມືດຢູ່ ມັນຝົນຕົກເດ້ພີ່ນ້ອງເອີຍ ລຳບາກແຕ່ພີ່ນ້ອງປະຊາຊົນຫັ້ນແຫຼະ ສັນຈອນໄປມາ ຜູ້ມີລົດໃຫຍ່ໄຄຢູ່ ຜູ້ຂີ່ລົດຈັກນັ້ນຕິມັນປຽກພີ່ນ້ອງ ນັ້ນເດ້. ໂອ້ ພະຍາບານເພິ່ນກໍຫຼັ່ງມາລະ ເຂົ້າການ ຜູ້ເມືອກໍມີ ຜູ້ມາກໍມີ ພີ່ນ້ອງເອີຍ ປະປົນກັນໄປ. ໂອ້ ມາຢູ່ນີ້ຫຼາຍມື້ແລ້ວ ພີ່ນ້ອງເອີຍ ມື້ທີສາມແລ້ວນີ້. ພະຍາບານຄືງາມແທ້ນີ້ ນັ້ນເດ້. ໂອ້ ໃຊ່ ໃຜຂັບລົດເຂົ້າມາວະ? ໄປຫາພໍ່ນ້ອງວິວກັນເລີຍ. ເອົາ ສະບາຍດີເດີພໍ່ນ້ອງວິວ. ອ້າວ ມັນເຫຼືອມ ອັນນີ້ເຈົ້າຕ້ອງມານັ່ງໂຕນີ້ ຖ່າຍອອກແຈ້ງກັນເນາະ. ນັ່ງໂຕຂຽວກໍໄດ້ ຖ້າມັນບໍ່ປຽກ. ບໍ່ປຽກ. ເຈັບຜີບາດ. ເປັນຜີບໍ່? ເປັນຜີຈະຂາ. ເອົາແລ້ວ ມີແນວໂຮມເນາະ. ເປັນຈັ່ງໃດ ໄດ້ນອນຢູ່ບໍ່ລຸງວຽງ? ນອນຫັ້ນແຫຼະ ມັນ ນ້ອງອາການດີຂຶ້ນລະ. ດີຂຶ້ນແລ້ວນ້ອງນະເນາະ. ອາການທ້າວວິວຫັ້ນໃດ? ຄ່ອນຂ້າງດີຂຶ້ນນະ ແຕ່ຄຸນໝໍເພິ່ນເຝົ້າລະວັງ ແບບລະວັງແນວໃດກໍໄດ້. ຕອນແລກໆ ທຳອິດນະ ເພິ່ນວ່າເພິ່ນກວດເຈີໂລກຫຍັງນະ ທີ່ແນ່ຊັດ ແບບຢາກຮູ້ໂຕນີ້. ປອດຕິດເຊື້ອ ແບບບໍ່ຮູ້ສາເຫດ ເພິ່ນວ່ານະ ປອດຕິດເຊື້ອຮ້າຍແຮງ ແບບບໍ່ຮູ້ສາເຫດ ເພາະວ່າມັນບໍ່ໄດ້ມີໃບຜົນກວດຜົນຫຍັງມາແຕ່ທາງນັ້ນ ເພິ່ນບໍ່ຮູ້ສາເຫດ. ເປັນໄດຈັ່ງວ່າບໍ່ຮູ້ຜົນຕວດຢ່າງທີ່ແນ່ຊັດ ເພິ່ນວ່າແນວໃດຫັ້ນນະ? ເພິ່ນມາຕວດພໍ້ຢູ່ທີ່ເພິ່ນເວົ້າປອດຕິດເຊື້ອຢ່າງຮ້າຍແຮງ ແບບບໍ່ຮູ້ສາເຫດ ທີ່ວ່າທ່ານໝໍໄດ້ມາບອກຫັ້ນນະ. ແລ້ວກະບໍ່ມີຜົນຢືນຢັນມາຈາກຝັ່ງລາວອີກວ່າໄດ້ໃບກວດມັນມີເຊື້ອຫຍັງແດ່ນະ ເພິ່ນຢາກໄດ້ໃບກວດ ແຕ່ເຮົາພັດບໍ່ໄດ້ຖືມາບາດເນາະ. ມັນກໍເລີຍບໍ່ແນ່ໃຈ ເພິ່ນຢາກ ເວົ້າງ່າຍໆ ກໍເພິ່ນຢາກຕິດຕາມມາແຕ່ຕົ້ນນະ ວ່າມັນເປັນໂລກຫຍັງແດ່ ໂລກຫຍັງແດ່ ເພິ່ນວ່າ ມັນຈັ່ງ ວ່າທີ່ລືກັນວ່າເປັນວັນນະໂລກນະ ໂລກນີ້ມັນເປັນແນວໃດກໍໂຕນີ້? ໂອ້ຍ ຍັງບໍ່ແນ່ໃຈດອກ ເພິ່ນຍັງຕວດບໍ່ທັນໄດ້ແນ່ໃຈນະ ເພິ່ນຍັງອັນນັ້ນຢູ່ ຍັງຢູ່ໃນເຝົ້າການລະວັງ ຟັງເວົ້ານີ້ເນາະ ແບບເດົາໄວ້ ເດົາໄວ້ ແຕ່ເພິ່ນແຍກຫ້ອງໄວ້ແລ້ວ. ແບບວ່າເຊື້ອໂຕນີ້ບໍ່ເຄີຍເຫັນແລ້ວ. ມັນຢ້ານເປັນໂລກຕິດຕໍ່ທີ່ງ່າຍນະ ເພິ່ນວ່າ ມັນເຄີຍເຫັນຢູ່ດອກ ເພິ່ນເຄີຍເຫັນ ເພິ່ນເຄີຍກົວ ແຕ່ມັນນະ ເປັນໂລກທີ່ຕິດຕໍ່ງ່າຍ ແລ້ວເພິ່ນລະວັງ ຢ້ານມັນຕິດ. ບໍ່ແມ່ນໄດ໋ວ່າເພິ່ນບໍ່ເຄີຍເຫັນເຊື້ອນະ ຢ້ານມັນຕິດແລ້ວເພິ່ນແຍກຫ້ອງໄວ້. ໂດຍ ແຕ່ວ່າເພິ່ນກວດນະ ມື້ນີ້ເພິ່ນເອົາໄປແລ້ວບໍ່? ມື້ນີ້ເອົາໄປອີກແລ້ວ ສອງມື້ນີ້ແລ້ວ. ຟັງເບິ່ງມື້ສຸດທ້າຍມື້ອື່ນເນາະ. ໂດຍ ວ່າແມ່ນແທ້ບໍ່ນະ. ໂອ້ ກາຣັນຕີບໍ່ໄດ້ວ່າ 100%. ໂດຍ ໂດຍ. ຄືນ້ອງເດຍກໍຄືກັນນີ້ ນ້ອງເດຍນີ້ ລໍຜົນຕວດອີກ ມື້ນີ້ກໍມື້ອື່ນ ຍັງມື້ສຸດທ້າຍມື້ອື່ນ ຄັນກວດບໍ່ພໍລະ ກໍຄືຊິໄດ້ກັບແລ້ວບາດນີ້ ເພາະວ່າເພິ່ນຂ້າເຊື້ອຂ້າຫຍັງຮຽບຮ້ອຍແລ້ວເດ້ ເນາະ. ປອດກະ ດີແລ້ວ ແລ້ວ ກໍໄຂ້ ໄຂ້ກໍບໍ່ໄດ້ໄຂ້ ຍັງແຕ່ເປັນໄອເລັກນ້ອຍນັ້ນນະ. ໂອ້ ຫາຍແລ້ວຂອງເຮົາ ຍັງບໍ່ຫາຍນຳໄອຫັ້ນແຫຼະ. ໂອ້ຍ ນ້ອງວິວນີ້ອາການຍັງໜັກ ໄອບາງຄັ້ງຍັງມີ ນ້ອງວິວນີ້ເປັນໄດຊະ ຍັງໄດ້ຖອດສາຍແລ້ວບໍ່? ມັນບໍ່ໄດ້ຖອດ ເອີຍ ກຳຢູ່ໃນຫ້ອງປອດເຊື້ອ ໃນຫ້ອງ ICU ຍັງຢູ່ຫັ້ນແຫຼະ. ອໍ ແຕ່ຍັງຫ້າມການຢ້ຽມຄືເກົ່າເນາະ. ແມ່ນ ບໍ່ຢາກໃຫ້ຄົນນອກເຂົ້າໄປນະ. ມີແຕ່ພໍ່ກັບແມ່ທີ່ຢູ່ນຳໄດ້ ຂະໜາດພະຍາບານຍັງໄດ້ໃສ່ຊຸດ ຢູ່ດີຍັງເຂົ້າໄດ້ນະ. ເພິ່ນລະວັງ ເພິ່ນມີມາດຕະການຂອງເພິ່ນ ເພິ່ນລະວັງ ເວົ້າງ່າຍໆຊະເນາະ. ໂອ້ ໃສ່ຜ້າປິດປາກເລີຍ ເຈົ້າກໍໄດ້ ເພື່ອຄວາມປອດໄພ ເນາະ. ເຈົ້າອອກມາແຕ່ຫ້ອງນ້ອງວິວແລ້ວຫວາ? ແມ່ນ. ເຈົ້ານອນນຳກັນສາມຄົນເລີຍບໍ່ຄືນນີ້? ນອນ ຂ້ອຍນອນຢູ່ມຸມຫ້ອງດອກ ບໍ່ໄດ້ນອນນຳຂ້າ ຫ້ອງດຽວກັນ. ໂດຍ. ເພິ່ນຄືອະນຸຍາດໃຫ້ເຂົານອນບາດ? ເພິ່ນເຝົ້າລະວັງ ເພິ່ນຢ້ານມັນຕິດເຊື້ອຫຼາຍ ແລ້ວເພິ່ນຢ້ານພໍ່ເອົາເຊື້ອໄປແຜ່ ຖ້າມັນເກີດວ່າມັນເປັນໂລກນະ. ເຈົ້າກໍກິນເຂົ້ານຳແດ່ໄດ໋ ຈ່ອຍແຮງລະລຸງວຽງດຽວນີ້. ຢາກຈ່ອຍກໍຈ່ອຍແລ້ວ ໃຜຈະໄດ້ກິນຢູ່. ໃຜຊິກິນຫຍັງເນາະ. ກິນແຊບໆ ໄປແຕ່ລະມື້. ເນາະ. ຍັງບໍ່ມີກຳນົດເນາະ. ຍັງບໍ່ມີກຳນົດທີ່ແນ່ ວ່າຊິໄດ້ເມືອກໍໄດ້. ບໍ່ ເລື່ອງເມືອນີ້ຍັງບໍ່ທັນເວົ້າເຖິງດອກ. ວ່າຊິໄດ້ອອກໂຮງໝໍມື້ໃດກໍບໍ່ມີກຳນົດ. ໂດຍ ຕ້ອງໄດ້ອອກຈາກ ICU ນີ້ກະຄືຊິເບົາບາງແດ່ ພໍ່ແມ່ນະ ດີໃຈ ຫຼືວ່າອ້າຍນ້ອງເນາະ. ຄືນນີ້ກໍໂທມາຫາຍ່າ ຍ່າກໍຢາກໄຫ້ແລ້ວ. ໄຫ້ຫຍັງນະ? ໄດ້ເຫັນຫຼານຫັ້ນແລ້ວ ຫຼານເວົ້ານຳວ່າ ເຮົາຢາກເມືອນຳເຈົ້າ. ຍ່າບອກໃຫ້ປົວຢູ່ພີ້ກ່ອນໃຫ້ມັນດີ. ສະແດງວ່າ ເປັນໃດ ບໍ່ເປັນຕາໄປຫາເຊົ່າຫ້ອງໃຫ້ເຈົ້າບໍ່ ລຸງວຽງ? ບໍ່ດອກ ນອນພໍໄດ້ເຝົ້າລະວັງ ປ່ຽນກັນ ເວລານ້ອງໄອລະພໍໄດ້ຊ່ອຍກັນທັນເວລາ ເພາະວ່າທ່ານໝໍເພິ່ນ ກ່ອນຊິເຂົ້າມານີ້ ເພິ່ນຕ້ອງໄດ້ຕຽມອຸປະກອນເຄື່ອງມັນຫຍັງ ມັນຈັ່ງຊິເຂົ້າມາໄດ້ຫັ້ນນະ. ເພິ່ນລະວັງນະ ເພິ່ນລະວັງເດ້ ເພິ່ນລະເຂົ້າມາເປັນຊົ່ວໂມງ ເຂົ້າມາຕວດມາຫັ້ນນັ້ນ ແຕ່ເຂົ້າມາຊຸມສີ່ຊຸມຫ້ານະ ມັນບໍ່ໄດ້ ແບບເອີ້ນລະເຂົ້າມານະ ບໍ່ຄ່ອຍ ເພິ່ນມີແຕ່ມາເຄາະລະບອກວິທີເຮັດຫັ້ນເຮັດນີ້ ມັນລະເລີຍພໍ່ຕ້ອງໄດ້ຢູ່ນຳ. ອໍ ຖ້າເຂົ້າມາດູລະ ຊຸດທີ່ເພິ່ນໃສ່ລະເພິ່ນຖິ້ມລົງຖັງຂີ້ເຫຍື້ອເລີຍເດ້ ມັນເພາະວ່າໃສ່ມັນໄດ້ເບີກ ເນາະ. ມັນໄດ້ເບີກ ມັນຫຍັງລະ ເຮົາຄ່າໃຊ້ຈ່າຍຜູ້ພໍ່ກັບແມ່ລະມັນຊິສູງຂຶ້ນ ເພາະວ່າຫັກອອກຈາກເປັນເຄື່ອງມືແພດເນາະ ທີ່ໃຊ້ມັນຕ້ອງໄດ້ ວ່າງ່າຍແທ້ ດຽວນີ້ນະ ທຸກສິ່ງທຸກຢ່າງທີ່ເອົາເຂົ້າໄປໃນຫ້ອງແລ້ວຖິ້ມເບິດບໍ່? ຖິ້ມເບິດ. ຖ້ວຍບ່ວງຊາມ ຄັນເອົາເຂົ້າໄປແລ້ວຖິ້ມ ຖິ້ມເບິດ. ຕ້ອງໃຊ້ໂຟມແລ້ວ ໂຟມມາແລ້ວ. ເພິ່ນລະວັງນະເນາະ. ໂດຍ ເຄື່ອງຕ່າງໆທີ່ນັ້ນ ແລ້ວຜູ້ກ່ຽວ ຜູ້ກ່ຽວ ຢ່າງເຊັ່ນເຈົ້າເດ້ ເພິ່ນບໍ່ໄດ້ໃຫ້ກວດບໍ່ຊະ? ກວດຢູ່ ມັນທັງເບິ່ງແລ້ວ ພໍ່ກໍແຂງແຮງຢູ່ ກໍບໍ່ເປັນຫຍັງລະຫວາ. ຖ້າອ່ອນແອພຸ້ນແລ້ວ ຖ້າ ບັດເຮົາຜູ້ບໍ່ໄດ້ໄປໃກ້ຊິດ ພັດກວດຢ່າງໃຫຍ່ ກວດແລ້ວເຈົ້າພັດຢູ່ນຳນ້ອງດີ ເດຍກັບເຈົ້າພັດໄອ ເຈົ້າພັດມີອາການທີ່ມັນສົງໄສຫັ້ນນະ. ອາການໄອຊື່ນີ້. ໂດຍ. ເຄີຍເປັນ ວັນນະໂລກເນາະ ມັນກໍມີອາການສົງໄສຢູ່ແລ້ວ ເຈົ້າມັນເວົ້າງ່າຍໆ ຖ່າຍທາງໃນເຈົ້າມັນເປັນຄົນທີ່ໄອມາແຕ່ສະໄໝໃດແລ້ວ ແຕ່ເກີດເນາະ. ໄອມາແຕ່ເຫິງ ໄອຄູ່ປີ ແຕ່ຫາກບໍ່ແມ່ນດອກວ່າຊິໄອ ໄອຊ່ຳນີ້ບໍ່ພໍເປັນຫຍັງນະ. ຊາ ບິດຍາມມັນກໍເປັນເນາະ ບິດຍາມອາກາດຮ້ອນໆແດ່ກໍເຊົາດອກ ຄຳຍາມຝົນ ລະດູຝົນມື້ນີ້ໄອຢູ່ຫັ້ນ. ເພິ່ນລະຢ້ານເນາະ ເພິ່ນລະຢ້ານວ່າໄປຫຼິ້ນໄປຫຍັງນຳລູກຜູ້ຂ້ານີ້ແຫຼະ ພວກຂ້າພະເຈົ້ານີ້ ວ່າໄປຫຼິ້ນນຳນ້ອງວິວ. ໂດຍ ຢ້ານນ້ອງເດຍມາຕິດເອົານຳນ້ອງວິວ ແລ້ວເມືອຫາເຈົ້າຫັ້ນນະ ປະມານເນາະ. ທາງນ້ອງເດຍກໍກວດສອງສາມລຳລະ ສາມມື້ແລ້ວນະ ນ້ອງເດຍກວດມານີ້ ຍັງບໍ່ໄດ້ ເພິ່ນຍັງບໍ່ທັນໄດ້ສົງໄສມື້ທຳອິດນະ ແຄ່ມາ ກວດບໍ່ໄດ້ຫາຕົວນັ້ນເນາະ ເພິ່ນບໍ່ໄດ້ຫາເຊື້ອຕົວນັ້ນ ລະເລີຍເປັນສອງມື້ນີ້ ສອງມື້ນີ້ ນ້ອງເດຍກໍ ເຮົາກໍສອງມື້ນີ້ ນ້ອງວິວກໍສອງມື້ນີ້ເນາະ. ໂດຍ. ສູ້ແລ້ວ ແຕ່ເຮົາກໍໄດ້ບາດນະ ສູ້ແລ້ວຈົນລອຍໄປລະ ໂຊໄດ໋ ຊິໂຊບໍ່ລະ ຢູ່ນ້ຳບໍ່ໄດ້ອາບສາມຄືນແລ້ວ ຍັງຊິໄດ້ອາບນ້ຳໄດ້ມື້ນີ້ ອາບແລ້ວ ມື້ນີ້ແລ້ວຊິອາບ ຍັງບໍ່ໄດ້ອາບເທື່ອບໍ່ໄດ້ນີ້ ອາບແຕ່ຢູ່ພຸ້ນແລ້ວ ໝູ່ອິນເຕີ. ແຕ່ຊຸດໄດ້ຊື້ໃໝ່ບໍ່ນີ້? ຊື້ໃໝ່ໄດ໋ ມັນບໍ່ມີບ່ອນຊັກໄດ໋ ຊື້ຕົວນີ້ ຫາກະຂ້າມາສາມສີ່ມື້ ຫາກະປ່ຽນຊຸດເທື່ອດຽວນີ້ ເທື່ອດຽວເທົ່ານີ້ ວ່າສົກກະປົກກໍວ່າໂລດ ມັນຈຳເປັນແລ້ວ ເຮົາອາບແລ້ວໄດ໋ ເຮົາເຊົ້ານີ້ ອາບແລ້ວ ບ່ອນຊັ້ນຂອງເຈົ້າມັນມີຫ້ອງນ້ຳຢູ່ດີ ມີຫ້ອງນ້ຳສ່ວນຕົວ ເຮົາ ຫ້ອງຂອງເຈົ້າມີຫ້ອງນ້ຳສ່ວນຕົວ ມັນລະງ່າຍເນາະ. ເພິ່ນເຂົ້າໄປມື້ເຊົ້ານີ້ ໄປອົບປອດນາງເດຍ ໃສ່ຢາຕ້ານເຊື້ອ ເພິ່ນອົບໃຫ້ບໍ່? ເຮົານີ້ແຫຼະອົບ ເພິ່ນເອົາຢາໄປໃຫ້ ເພິ່ນກໍບອກໃຫ້ເຮັດແນວນັ້ນແນວນັ້ນເດ້. ແບບດຽວກັນ ເພາະວ່າເພິ່ນເຝົ້າລະວັງ ຖ້າເພິ່ນເຂົ້າມາແລ້ວມັນໄດ້ໃຊ້ງົບສູງໃນການໃຊ້ເຄື່ອງໄມ້ເຄື່ອງມື ເພິ່ນນັບແຕ່ຄ່າຊຸດເພິ່ນ ເພິ່ນເບີກມາແລ້ວມັນເປັນຄ່າໃຊ້ຈ່າຍຂອງທາງເຮົາເບິດຫັ້ນນະ ເພິ່ນລະເລື່ອງໃດເຮັດໄດ້ ແລ້ວເພິ່ນແນະນຳ ເພິ່ນກໍຢູ່ນອກ ເພິ່ນກໍຄອຍເບິ່ງຢູ່ ເພິ່ນຕິດຕາມ ເພິ່ນກໍບໍ່ໄດ້ນິ່ງນອນໃຈໃດ ເພິ່ນກໍຢືນຄອຍເບິ່ງຢູ່ນອກ. ນີ້ຄືການເຝົ້າລະວັງແຫຼະ ມີແຕ່ວ່າລໍຟັງອາການນຳກັນເນາະ ແລ້ວຜູ້ໃກ້ຊິດ ຄືບ່າວວຽງໄຊ ບ່າວຕຸສິດ ເພິ່ນກະ ຕົກໃຈ ຮ້ອນໃຈ ຕົກໃຈແລ້ວໄດ້ຍິນຂ່າວວ່າເປັນໂລກຕົວນັ້ນ ໂລກຕິດຕໍ່ບໍ່? ເປັນໂລກຕິດຕໍ່ ແຕ່ຈິງແລ້ວກະ ເຮົາກໍບອກເພິ່ນໄປແລ້ວ ຍັງບໍ່ທັນ 100% ເດີວ່າ ເພາະວ່າເພິ່ນກໍຍັງບໍ່ທັນໄດ້ຢືນຢັນວ່າແມ່ນແທ້ຫັ້ນນະ ເພິ່ນຍັງລໍຜົນຕວດຢູ່ສາມມື້ເນາະ. ໂດຍ ນ້ອງວິວນະ ເພິ່ນວ່າທຳອິດນະ ກວດທຳອິດນະ ເພິ່ນວ່າເຈີແລ້ວ ເພິ່ນເລີຍ ຄົ້ນຄວ້າມາ ເບິດ ຄົ້ນຄວ້າໄປກວດເບິດຜູ້ກ່ຽວນະ ເຊັ່ນ ບ່າວບອດ ນາງເດຍເນາະ ກວດພັດບໍ່ພໍ້ຫຍັງ ກວດພວກນີ້ ເພິ່ນຟັງຄຳເລົ່າມາແລ້ວເພິ່ນຄິດນະ ເພິ່ນເອົາສະເລບໄປກວດ ເບື້ອງຕົ້ນນີ້ເພິ່ນສົງໄສ ແມ່ນ ວ່າຊິເປັນວັນນະໂລກເດ້ ເພິ່ນມາບອກ ແລ້ວກະຄ່າຮັກສາຄ່ອນຂ້າງທີ່ຊິສູງ ມັນໄດ້ຢູ່ຫ້ອງຕຽມພ້ອມນະ ຫ້ອງ ICU ຫຼາຍວັນເພິ່ນວ່າ 6 ເດືອນພຸ້ນໄດ໋ດີນະ ເຄິ່ງປີພຸ້ນວ່າ. ອ້າວ ເຫັນຄອມເມັນ ຄັນເປັນໂລກອັນນີ້ອີ່ຫຼີນະ FC ຄອມເມັນນະ ດີກໍຄັນມັນດີມັນເຊົານະ ບໍ່ແມ່ນວ່າ ເອົາລະ ແມ່ນວ່າກິນຢາຕາມເພິ່ນວາງໃຫ້ແລ້ວ ເມືອຢູ່ນາຢູ່ໄຮ່ໄປແລ້ວ ເມືອຢູ່ບ່ອນຄົນບໍ່ຫຼາຍ ເບິດຢາແລ້ວມາຕໍ່ເອົາແບບນີ້ນະ. ໂອ້ ຄັນກວດພໍ້ແບບວ່າອາການນ້ອງຫັນໄຄຂຶ້ນລະ ນ້ອງສູ້ໄດ້ກັບໂລກໄດ້ແລ້ວເນາະ. ລະວາງຢາມາກິນ ລີ້ຢູ່ໄຮ່ຢູ່ນາ ຊ່ຳກ່ຽວເຂົ້າແລ້ວ ດຳນາແລ້ວ ຫຼືແມ່ນຫຍັງກໍຢູ່ນາພຸ້ນແລ້ວ ບໍ່ໃຫ້ຄຸກຄີກັບ ບໍ່ໃຫ້ມາກັບໃຜ. ມາກໍເວົ້າໄກໆເນາະ ໄອຈາມກໍລະວັງຫັ້ນແຫຼະ. ລະວັງທີ່ສຸດກໍຄືການກິນນ້ຳ ກິນອາຫານນີ້ແຫຼະ ເນາະ ກິນນ້ຳອົມຈອກດຽວກັນ ຫຼືວ່າຕຸກດຽວກັນນີ້ ໂຕນີ້ອັນຕະລາຍສຸດ. ເພິ່ນເມັ້ນມາບໍ່? ແມ່ນ FC ຄອມເມັນເຂົ້າມາ ຢ້ານນະ. ຊຸມເຮົາ ລູກຫຼານຊຸມເຮົາເພິ່ນແຮ່ງມັກກິນນ້ຳຕຸກດຽວກັນຈົນເບິດທັງພໍ່ທັງແມ່ຊ້ຳເນາະ. ແມ່ນ ຕ້ອງລະວັງບາດ. ເອົ້າ ພີ່ນ້ອງເອີຍ ດຽວນີ້ກໍຄືອາການກໍບໍ່ໄດ້ຮ້າຍແຮງດອກ ນ້ອງວິວກໍຫັນແລ້ວເນາະ ສະຫຼຸບ ເວົ້າໄດ້ແລ້ວ ເວົ້າໄດ້ ເບິ່ງໂທລະສັບ ໄດ້ ຫົວແລ້ວເນາະ. ຫົວຢູ່ເປັນບາງຄັ້ງແຫຼະ ຍັງບໍ່ທັນໄດ້ຫົວແຮງ ມື້ນີ້ແຫຼະວ່າເວົ້າໄດ້ກວ່າວານນີ້ແດ່ ດີຂຶ້ນຕາມລຳດັບນະ ຖ້າບໍ່ມີຫຍັງຜິດພາດ ອາດຊິເຊົາ ພີ່ນ້ອງ ຕ້ອງເຊົາເນາະ ຕ້ອງເຊົາແຫຼະ ມີກຳລັງໃຈ ເຮົາຕ້ອງມີກຳລັງໃຈ ເຫັນລູກເວົ້າໄດ້ກໍຫັນແດ່ເນາະ ຫັນແດ່ ກໍໄຄເດ້ ເຫັນລູກເວົ້າແດ່. ອັນນີ້ແຫຼະ ໄອບາດໃດລະ ໂອ້ຍ ຈົນອອກຊີເຈນເຕັ້ນ ຫົວໃຈເຕັ້ນໄປຄົນລະທິດລະທາງ ເມື່ອຍນະຫັ້ນແຫຼະ. ບາດນີ້ກໍໜ້າຊິ ເພິ່ນຂັບສະເລດຫັ້ນນີ້ອອກ ເມເທີຫັ້ນນີ້ອອກ ເສມຫະນະບໍ່? ໂດຍ ເພິ່ນລ້າງເສມຫະເສມຫຍັງໃຫ້ເນາະ ເພິ່ນເຂົ້າໄປລ້າງຢູ່ບໍ່? ບໍ່ ເພິ່ນບໍ່ໄດ້ເຂົ້າໄປລ້າງເຊົ້ານີ້ ເພິ່ນແນະນຳໃຫ້ເອົາສະແລັງດຽກໃສ່ຮູຈະມູກຮູດັງນີ້ແຫຼະ ໃຫ້ເຮັດເອງ ແຕ່ເພິ່ນຄອຍເບິ່ງຢູ່ຂ້າງນອກ. ອໍ ແຕ່ເພິ່ນແນະນຳແລ້ວເດ້ ໃຫ້ພໍ່ແມ່ເຮັດເອງ. ເພາະວ່າມັນ ຄືເວົ້າຫັ້ນລະ ເພິ່ນຢ້ານ ເພິ່ນເຝົ້າລະວັງ ແລ້ວເພິ່ນໃຫ້ຜູ້ທີ່ວ່າໃກ້ຊິດແລ້ວລະເຮັດ ໂຕທີ່ມັນ ຖ້າມັນເປັນເຊື້ອທີ່ວ່າມັນຕິດຕໍ່ອີ່ຫຼີຫັ້ນນະ ລະໃຫ້ມັນຕິດເທົ່ານັ້ນນະ ແຜນທີ່ເພິ່ນວາງນະ ໜ້າຊິອອກມາແບບນັ້ນເນາະ. ເພິ່ນກໍລະວັງດີເພິ່ນ. ແຕ່ວ່າໂລກນີ້ນະ ເພິ່ນວ່າມີຢາປົວຢູ່ບໍ່? ອ່ະ ວັນນະໂລກມັນກໍມີຫັ້ນແຫຼະ ຖ້າເປັນນະ ແຕ່ວ່າເພິ່ນຢ້ານ ແຕ່ມັນມັກເກີດນີ້ ເພິ່ນເວົ້ານີ້ ມັກເກີດກັບຄົນແກ່ກັບເດັກນ້ອຍເທົ່ານັ້ນເດ້ ພວກຜູ້ໃຫຍ່ນີ້ ທຳຮ່າງກາຍອ່ອນເພຍພຸ້ນ ມັນຈັ່ງຊິຮຸນແຮງຫັ້ນນະ. ບໍ່ເປັນຫຍັງ ຄັນຮ່າງກາຍແຂງແຮງແບບແຕ່ເຮົານີ້ເນາະ ໝູ່ເຮົາເຈົ້າ ຮ່າງກາຍຍັງສູ້ຍັງແຂງແຮງ ໂອ້ຍ ວັນນະໂລກມັນມາເຫັນເຖິງມັນກໍແລ່ນແລ້ວ. ແມ່ນແລ້ວ ວັນໃດທີ່ເຮົາອ່ອນເພຍລະ ມຶງແຫຼະ ມື້ນັ້ນມັນຊິໂຈມຕີເຮົາ. ແມ່ນໆໆ ຜູ້ໃຫຍ່ ເພາະວ່າເດັກນ້ອຍກັບຄົນແກ່ນີ້ ມັນຮ່າງກາຍມັນຊິຍັງເບາະບາງເນາະ. ນາງເດຍກໍຈົ່ມຢາກເມືອແລ້ວເດ້ ຢາກເມືອແລ້ວ ຫຼິ້ນນຳນ້ອງທູແຫຼະ. ຢາກເມືອມັນວ່າ ນຳອ້າຍມັນແລ້ວເນາະ ມັນຫັນໄດ້ກວດໄຂ້ກໍບໍ່ມີຈັກເທື່ອ ກວດຫາຫຍັງກໍບໍ່ເຫັນ. ໂອ້ ເອົາໂລກກໍດີ ເຫຼືອແຕ່ໄອເລັກນ້ອຍນີ້ ເພິ່ນເວົ້າຄ່ຳໆ ບ່າຍໆ ຊິບໍ່ໄດ້ຄຸຍກັບໝໍ ຂໍເມືອບໍ່ໄດ້ບໍ່ມື້ນີ້ ເພາະເປັນຕາຊິບໍ່ໄດ້ໄປຕໍ່. ບໍ່ຂໍເພິ່ນໃດ ເປັນຫຍັງ ປ່ອຍໃຫ້ເພິ່ນອັນນັ້ນ. ໂຢ ເພິ່ນກໍ ຖ້ານ້ອງວິວບໍ່ດີມັນບໍ່ໄດ້ໃດ ເພິ່ນ ເຂົາເວົ້າຖ້ານ້ອງວິວ ເພິ່ນກໍຊິຫາເພາະເຊື້ອໄປເບິ່ງຢູ່ຫັ້ນແລ້ວ. ບໍ່ ເວົ້າເພິ່ນນາງເດຍຫັ້ນນະ. ເວົ້າເພິ່ນນາງເດຍຫັ້ນແລ້ວ ປ່ອຍໃຫ້ເພິ່ນກວດມື້ອື່ນກ່ອນ. ໂອ້ ແຕ່ວ່າເຮົາອຸກໃຈແນວໜຶ່ງ ບັດຕໍ່ຢ້ານເບິດອາຍຸ ບາດນີ້ໄປຕໍ່ບັດອີກເຮົາເນາະ ບັດຂາວນະ ໂອ້ ກໍໄປຕໍ່ຫັ້ນແລ້ວ ຈັກຊິໄປຈັ່ງໃດບາດນີ້. ໂອ້ຍ ຂ້ອຍຈັກລົດແລ້ວ ໄປກັບ 200 ໜຶ່ງ ໄປກັບ 200 ຄ່າອັນຕໍ່ເດ້ ຄ່າຕໍ່ 300 ເປັນ 500 ພໍດີ. ອໍ ແລ້ວແມ່ ຜູ້ດຽວບໍ່ນະ? ຜູ້ດຽວ ແລ້ວແມ່ນາງເດຍໄປບໍ່ໄດ້ ແລ້ວແມ່ນໃຫ້ຂໍໃບຮັບຮອງແພດ. ໂອ້ ກໍໄປບໍ່ໄດ້ແລ້ວ ຢູ່ນຳລູກພຸ້ນນະ. ຂໍໃບຮັບຮອງແພດ ແລ້ວເພິ່ນທາງດ່ານເພິ່ນນະ ບັດເອົາໄປຍື່ນຂາກັບ ນະໂຍບາຍ ເພິ່ນຊິບໍ່ໄດ້ເສຍຄ່າປັບຫຍັງ ນະໂຍບາຍ. ອໍ ກະແນວມັນອີກແນວໜຶ່ງທີ່ວ່າເພິ່ນໄດ້ວາງມາ. ມັນຈຳເປັນໄດ້ ຊິປະລູກໄວ້ຢູ່ຜູ້ດຽວບໍ່ເປັນເນາະ. ບໍ່ເປັນ ບໍ່ເປັນ. ໄປນຳກັນ. ຂະໜາດລູກທີ່ວ່ານີ້ຍັງ ມື້ນີ້ຊິໄດ້ຂໍໃບຮັບຮອງແພດຄືກັນ ເພາະວ່າມາແຕ່ຕໍ່ວານນີ້ແຫຼະ ມັນຄ່ຳແລ້ວ ເພິ່ນເວົ້າວ່າທ່ານໝໍເພິ່ນເມືອແລ້ວ. ເພິ່ນອອກເວນໄປແລ້ວ ແລ້ວເພິ່ນບໍ່ໄດ້ເຮັດໃຫ້ວານນີ້ ມື້ນີ້ແຫຼະ ຕ້ອງຊິຂໍເພິ່ນໃໝ່. ໄດ້ມາຮັບຮອງກັບເອກະສານ ເວລາໄປຍື່ນຢູ່ດ່ານ ຕມ ແລ້ວມັນຈັ່ງໄດ້. ເອົາ ມີແຕ່ວ່າເບິດແນວຊິເລົ່າແລ້ວເນາະ. ໝົດແລ້ວ. ມີຫຍັງຄືບໜ້າ ຫຼືວ່າຈັ່ງໃດ ເຮົາຊິລາຍງານອີກເທື່ອໜຶ່ງ. ໂດຍ ໂດຍ ບາດນີ້ ສາຍນີ້ແຫຼະ ສາຍຈັກໜ້ອຍນີ້ແຫຼະເນາະ. ໂດຍ ໂດຍ ເພາະວ່າໝໍໃຫຍ່ມານີ້ ໝໍເພິ່ນຊິເຂົ້າໄປ ບອກລາຍລະອຽດກວ່ານີ້ ເພິ່ນຊິເລົ່າລາຍລະອຽດເດ້ ກັບກວດເສມຫະຫັ້ນນີ້ ເລົ່າລາຍລະອຽດກວ່ານີ້ແຫຼະ ຈັ່ງມາເລົ່າອີກທີຕໍ່ໃຫ້ເຮົາ. ໂດຍ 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 ເນາະ. ເອົາ ໂອເຄເດີຊັ້ນນະ. ສະບາຍດີ ສະບາຍດີ ສະບາຍດີເດີພີ່ນ້ອງເດີເນາະ. ກໍຊິປະມານນີ້ແຫຼະພີ່ນ້ອງເອີຍ ດຽວມີຫຍັງຄືບໜ້າກໍຊິເລົ່າໃຫ້ FC ພີ່ນ້ອງເບິດສຸຄົນຟັງອີກເທື່ອໜຶ່ງເດີພີ່ນ້ອງເດີເນາະ. ພວກຝົນກໍຕົກ ໂອ້ຍ ພີ່ນ້ອງເອີຍ ຕົກແບບບໍ່ມື່ນຫູມື່ນຕາອີ່ຫຼີ ອັນຝົນນີ້ກໍໄດ້ ຈົນເຮັດຫຍັງກໍບໍ່ໄດ້ ລຳບາກຂະໜາດ ຜູ້ສັນຈອນກໍໄດ້. ໃຄແນ່ແຕ່ພື້ນທີ່ເພິ່ນໄວ້ໃຫ້ຄົນນັ່ງເນາະ ແບບສະດວກສະບາຍເນາະ ຝົນຕົກກໍບໍ່ຢ້ານ ມີບ່ອນຫຼົບຝົນ. ແຕ່ເກົ່ານີ້ເພິ່ນຊິເຮັດເປັນພື້ນທີ່ໃຫ້ມໍໄຊບໍ່? ເອົາ ພີ່ນ້ອງເອີຍ ກໍຊິປະມານນີ້ລະເນາະ. ຝາກຕິດຕາມເບິ່ງອາການນຳກັນເດີພີ່ນ້ອງເດີ ແລ້ວເຮົາຊິເລົ່າທຸກຊັອດທຸກເຫດການວ່າເປັນແນວໃດແນວໃດເນາະ. ຈົນກວ່ານ້ອງຊິເມືອພຸ້ນແຫຼະເນາະ. ແຕ່ວ່າອາການນ້ອງວິວນີ້ກໍຄ່ອນຂ້າງຈະດີຂຶ້ນ ສ່ຽງຢູ່ເນາະ ດີຂຶ້ນ ສ່ຽງ ແມ່ນ ແຕ່ວ່າສາຍອອກຊີເຈນນະບໍ່ໄດ້ເອົາອອກຈັກເທື່ອດອກ ເພາະວ່າເພິ່ນເປັນໂລກທີ່ສຸ່ມສ່ຽງເນາະ. ແຕ່ວ່າກະສູ້ແລ້ວພີ່ນ້ອງເອີຍ ຕິດຕາມເບິ່ງນຳກັນ. ເອົາ ໂອເຄເດີ ບາດນີ້ພີ່ນ້ອງ ບາຍບາຍ ແລ້ວຊິເລົ່າໃຫ້ຟັງອີກເທື່ອໜຶ່ງ.